ເຂົາໃຫ້ນະ ອີ່ຫຼ້າມາອາບນ້ຳຢູ່ໃສ? ຢູ່ນີ້. ມາອາບຢູ່ພີ້? ໂດຍ. ຢູ່ຫ້ວຍພີ້ບໍ່? ຫ້ວຍນີ້. ຕະກີ້ຫັ້ນໃດ? ກິນກໍກິນນ້ຳຫ້ວຍຄືກັນ. ເຈົ້າເດ້ຫະ? ໂດຍ. ກິນນ້ຳຫ້ວຍ. ກິນນ້ຳຫ້ວຍຄືກັນ. ໂດຍ. ເຈົ້າຈຳໄດ້ຢູ່ບໍ່ ລຸງເອົາມາ ເອົານ້ຳໄຂ່ຫອຍໃຈຕະກີ້? ຈຳບໍ່ໄດ້. ເອົ້າ ສາວລາວກໍຍັງບໍ່ຮູ້ຕິ ຕອນນັ້ນຫັ້ນໃດ? ໂດຍ. ມາອັນວ່າເອົານ້ຳເຂົ້າເຮືອນ ອັນວ່ານ້ອງໄມ້ນ້ອງທາຍ ແລ້ວກໍເຮືອນພໍ່ຕູ້ອາເລຍ ແລ້ວກໍເຮືອນພໍ່ນ້ອງອອຍ ພີ່ນ້ອງເອີຍ ແລ້ວກໍໄປເຂົ້າເຮືອນນ້ອງນ້ຳ ຕອນນັ້ນໄປ ໂອ້ ເຂົ້າຫຼາຍຫຼັງຢູ່ ສີ່ຫ້າຫຼັງພຸ້ນໃດ. ຈຳບໍ່ໄດ້ບໍ່? ເຈົ້ານະຈຳລຸງໄດ້ເລີຍເນາະ? ຈຳໄດ້ບໍ່? ບໍ່ໄດ້. ໂອ້ ບໍ່ໄດ້ຈັ່ງໃດ? ຕະກີ້ ຕອນນັ້ນຈຳບໍ່ໄດ້. ຍັງນ້ອຍບໍ່? ໂດຍ. ຕອນນັ້ນເຂົ້າໂຮງຮຽນຍັງ? ຫ້ອງ ປ.1 ຢູ່. ຫ້ອງ ປ.1 ຕອນນັ້ນເນາະ. ໂດຍ. ໂດຍ ໃຫຍ່ໄວໆ ຊິພາເມືອກ່ຽວເຂົ້າຢູ່ບ້ານພຸ້ນແມ. ບໍ່ທັນໃຫຍ່ດອກ. ບໍ່ທັນໃຫຍ່ດອກ. ອ້າວເນາະ ຫຼາຍປີໄປກໍຊິໃຫຍ່ເລີຍເຮີ້ຍ. ຊວນເມືອກ່ຽວເຂົ້າເດ້ພີ່ນ້ອງເອີຍ ກ່ຽວເຂົ້າບໍ່ທັນນະຢູ່ບ້ານນີ້ນະ. ໃຫ້ພໍ່ກັບແມ່ເຈົ້າແຫຼະ ໃຫ້ເອື້ອຍນ້ຳເມືອກ່ຽວຊ່ອຍເນາະ. ໂດຍ. ເອົາ ໃຜຊິຢູ່ນຳຊັ້ນນະນີ້? ແຕ່ງກິນເປັນແລ້ວບໍ່? ຄືບໍ່ຢ້ານຫຍັງ? ອ້າຍ. ອ້າຍ. ໂດຍ. ອ້າຍເຈົ້າແຕ່ງກິນເປັນບໍ່? ເປັນ. ເກັ່ງພີ່ນ້ອງເອີຍ ຖາມຫຍັງກໍຕອບໄດ້ເບິດນີ້ນະ. ດຸພ້ອມ ດຸໝັ່ນ ຂະຫຍັນ ສອງຄົນ ເຂົາເຈົ້າມາຊ່ອຍພໍ່ແມ່ເຮັດນັ້ນເຮັດນີ້. ໂອເຄ ມີແຕ່ລຸງຊິເມືອປະເດ້ ມັນຄ່ຳແລ້ວເດີມື້ນີ້ເດີ. ໂດຍ. ຄິດຮອດ. ເດີນທາງປອດໄພເດີ. ໂດຍ ເດີນທາງປອດໄພເດີເນາະ. ໂອ້ຍ ຍາກຍ້ອນອັນນ້ອງທາຍຍ້ອນມື້ກີ້ນີ້ເນາະ. ເພິ່ນເປັນຫຍັງລູກຫຼ້າ? ເພິ່ນບໍ່ຄ່ອຍເຕັມບໍ່ລູກ? ໂດຍ. ແມ່ນບໍ່ລູກຫຼ້າ? ເອົາ ສະບາຍດີເດີ. ໂດຍ ໂດຍ. ມື້ນີ້ເພິ່ນບໍ່ໄດ້ໄປໂຮງຮຽນບໍ່? ຄູໄປລວມ. ຄູໄປລວມ. ໂດຍ. ໄປລວມຢູ່ໃສນັ້ນນະ? ບ້ານສະກີ. ບ້ານສະກີ. ກໍເລີຍບໍ່ໄດ້ໄປມື້ນີ້ນະ. ໂດຍ ນ້ອງເຮົາກໍບໍ່ໄດ້ໄປ. ນ້ອງເຈົ້າກໍບໍ່ໄດ້ໄປ. ໂດຍ. ເສື້ອຜ້າບໍ່ໄດ້ມີບໍ່ນ້ອງເຈົ້າກະ? ບໍ່. ອີຫຼ້າກໍບໍ່ມີເສື້ອຜ້າໃສ່ແນ່ເນາະລູກເນາະ. ໂດຍ. ຊຸດນັກຮຽນກໍບໍ່ມີພີ່ນ້ອງເອີຍ. ໃຜລົງເອົາບົວໃຫ້ລຸງມື້ກີ້ນີ້? ເຮົາ. ເຈົ້ານະບໍ່? ໂດຍ. ບໍ່ຢ້ານນ້ຳບໍ່ເຮີ້ຍ? ບໍ່. ລອຍນ້ຳເປັນບໍ່? ເປັນ. ເປັນ. ເຈົ້າເດຊະ? ເຮົາກໍເປັນຄືກັນ. ເປັນຄືກັນ. ໂດຍ. ນ້ອງທາຍເຈົ້າຮຽນໜັງສືຢູ່ບໍ່ລູກຫຼ້າ? ຕະກີ້ເຮົາ ຕອນເຮົາຢູ່ເຮືອນຕົວນີ້ເຮົາຮຽນ. ຮຽນຢູ່. ໂດຍ. ແຕ່ວ່າບໍ່ມີຄົນເອົານ້ອງກໍໄດ້ອອກ. ໂດຍ. ບໍ່ມີຄົນເຮັດວຽກແດ່. ກໍໄດ້ອອກເນາະລູກເນາະ. ໂດຍ. ຕອນຕະກີ້ເຮົາບໍ່ມີເຂົ້າກິນ. ໂດຍ ໂດຍ. ດຽວລຸງຖາມແດ່ ຄິດວ່າຊິຮຽນຮອດ ມ.ໃດ? ມ.2. ມ.2 ຈັ່ງໃດ? ຢາກເປັນຫຍັງ? ຮຽນໜັງສືຢາກເປັນຫຍັງ? ຢາກເປັນຄູ ຢາກເປັນຕຳຫຼວດ ຢາກເປັນແພດ ຢາກເປັນໝໍ ຢາກເປັນຫຍັງ? ຢາກເປັນຄູ. ຮະ? ຢາກເປັນຄູ. ຢາກເປັນຄູ. ໂດຍ. ເປັນຈັ່ງໃດຄືຢາກເປັນຄູລູກຫຼ້າ? ຫຶ? ສອນນັກຮຽນ. ໄດ້ສອນນັກຮຽນ. ໂດຍ. ຄັນເປັນຄູນະໄດ້ສອນນັກຮຽນເນາະ. ໂດຍ. ເວລາເຫັນຄູອັນເພິ່ນໃສ່ຊຸດງາມນີ້ ອາດຈະເປັນແບບນັ້ນບໍ່? ໂດຍ. ຄູບ້ານເຈົ້າເປັນຜູ້ສາວຫຼືເປັນຜູ້ເຖົ້າ? ເປັນຜູ້ເຖົ້າ. ເປັນຜູ້ເຖົ້າ. ໂດຍ. ເອົາ ຄູຜູ້ສາວບໍ່ໄດ້ມີບໍ່ລູກ? ບໍ່. ບໍ່. ຄູຝຶກຫັດອີ່ຫຍັງຊີ້ບໍ່ໄດ້ມີບໍ່? ບໍ່. ຄູໃນບ້ານເອງເດ້ບໍ່ລູກຫຼ້າ? ໂດຍ. ຄົນໃນບ້ານສະກີເລີຍ? ໂດຍ. ຄົນຢູ່ບ້ານເຮົານີ້ເລີຍ. ເພິ່ນເວົ້າລາວຫຼືເວົ້າຊົນຊາດ ຫຼືເວົ້າພາສາດຽວກັນກັບເຈົ້າ? ພາສາດຽວກັບເຈົ້າ ຂ້ອຍ. ພາສາດຽວກັບເຈົ້ານີ້. ໂດຍ. ອັນນີ້ນີ້ນ້ອງເພິ່ນຜູ້ນີ້ນີ້ ເພິ່ນເອີ້ນບ່າວຊຽງ ບ່າວຊຽງວ່າຊັ້ນວ່າ. ໂດຍ. ລາວຈື່ແຕ່ບ່າວຊຽງ ລາວ ຈື່ແຕ່ບ່າວຊຽງຜູ້ດຽວ. ໂດຍ. ຄືລຸງນີ້ເອົາເງິນໃຫ້ເລີຍກໍຈື່ບໍ່ໄດ້ອັນນີ້ນະ. ໂດຍ ຈື່ບໍ່ໄດ້ ວ່າແຕ່ບ່າວຊຽງ. ຈຳໄດ້ແຕ່ບ່າວຊຽງ. ອີຫຼ້າໄດ້ຈຳໄດ້ໃຜ? ເຈົ້າຈຳໄດ້ໃຜແດ່ ຍູນເຈົ້າ? ຈຳບ່າວບຸນສາລະວັນ ຈຳບ່າວບຸນ ຈຳລຸງເຮີມ. ຈຳລຸງເຮີມ ຈຳບ່າວບຸນບ້ານປ່າ ບ່າວບຸນສາລະວັນ ບ່າວຈັນ ບ່າວຊຽງ ຈຳໄດ້ເບິດເລີຍເນາະ? ບໍ່. ບ່າວຊຽງຈຳບໍ່ໄດ້. ຈຳໄດ້ສາມຄົນ. ຈຳໄດ້ບ່າວຊຽງ. ບ່າວຊຽງ ແລ້ວກໍບ່າວບຸນສາລະວັນ. ໂດຍ. ລຸງເຮີມ. ໂດຍ. ແລ້ວກໍບ່າວບຸນບ້ານປ່າ. ບໍ່ ຈຳບໍ່ໄດ້ອີກ ບ່າວບຸນບ້ານປ່າກໍຈຳຊື່ບໍ່ໄດ້. ໂດຍ. ແຕ່ຮູ້ຈັກໜ້າ. ໂດຍ ແຕ່ຮູ້. ອີຫຼ້າໄດ້ຈຳໃຜໄດ້ແດ່? ຈຳໄດ້ໝົດ. ຈຳໄດ້ເບິດທຸກຄົນເລີຍ. ໂດຍ. ໂດຍ ມາຫຍັງຊະນີ້ນະ? ມາຫຼິ້ນ ມາຫຼິ້ນ. ເອີ ມາເບິ່ງເຮືອນເກົ່າ. ມາເບິ່ງເຮືອນເກົ່າ. ໂດຍ ຄິດຮອດບໍ່? ເຄີຍໄປຢູ່ເຮືອນໃໝ່ ຄິດຮອດເຮືອນເກົ່າຢູ່ບໍ່? ໂດຍ ຄິດຮອດ. ເອີ ເຄີຍຢູ່ກະຄິດຮອດ. ເຄີຍຢູ່ແລ້ວເຮົາຄິດຮອດເນາະ. ໂດຍ ດຽວ ຕັ້ງໃຈໄວ້ວ່າຈະເປັນຄູ. ເອີ ຊິຮຽນຮອດ ຍັງບໍ່ຮູ້ວ່າຊິຮຽນຮອດ ມ.ໃດ ຮຽນໄປເລື້ອຍໆ. ຮຽນຮອດ ມ.2 ກໍເປັນຄູບໍ່ໄດ້ແລ້ວເຮີ້ຍ. ເປັນບໍ່ໄດ້ເປັນຄູ. ຮຽນໃຫ້ຈົບເລີຍ. ເອີ ຮຽນໃຫ້ຈົບພຸ້ນແຫຼະ ຈະເປັນຄູໄດ້ບໍ່? ເວົ້າງ່າຍວ່າຄືຢູ່ໃນໂຮງຮຽນນະ ມີຄູຈັກຄົນລູກຫຼ້າ? ໜຶ່ງ. ອັນໜຶ່ງ. ມີຜູ້ດຽວ. ໂດຍ. ຢູ່ໂຮງຮຽນບ້ານສະກີນີ້ຮອດ ມ.ໃດ? ຮອດ ມ. 5 ຢູ່ນີ້ ມ.5 ຢູ່ນີ້. ອໍ ຢູ່ພີ້ນີ້ມີຮອດ ມ.5. ຢູ່ໂຮງຮຽນນີ້ຈົບ ປ.4. ອໍ ຢູ່ນີ້ມີຮອດ ປ.4. ໂດຍ. ຈາກຈົບ ປ.4 ຮະ? ຮອດ ປ.3. ຮອດ ປ.3 ລູກຫຼ້າ. ຈົບຈາກ ປ.3 ຢູ່ນີ້ແຫຼະ ໄປຮອດ ໄປຮຽນພຸ້ນບໍ່? ໂດຍ ໄປຮຽນຢູ່ບ້ານສະກີ. ໄປຮຽນ ໄປຮຽນຢູ່ບ້ານສະກີ ຢູ່ ປ.4. ປ.4 ປ.5. ໂດຍ. ມ.ນີ້ແຫະ ມ.ໄປຮຽນໃສ ມ.? ຢູ່ບ້ານດົງ. ອໍ ມ.ນະກັບໄປຮຽນຢູ່ບ້ານດົງຢູ່ພຸ້ນ. ເອີ ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ມື້ນີ້ນີ້ມີແຕ່ຂອງຝາກຂອງຕ້ອນນະ ພີ່ນ້ອງເອີຍ ມື້ນີ້ນະ. ອັນນີ້ແລ່ນລົງໄປເອົາບົວມາໃຫ້ມື້ກີ້ນີ້. ອີຫຼ້າເຄີຍກິນບົວຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ເອົ້າ ນ້ອງອີຫຼ້າທ້າຍກໍບໍ່ເຄີຍກິນເດ້ເນາະ. ໂດຍ. ເອີ ຫາແຕ່ກິນມື້ວານນີ້. ໂດຍ ກິນແຕ່ມື້ວານນີ້ແຫຼະ. ລົດຊາດເປັນຈັ່ງໃດ? ແຊບ. ແຊບຢູ່ເນາະ. ໂດຍ ພໍກິນເນາະລູກເນາະ. ໂດຍ. ເອີ ໂດຍ ໂດຍ. ອັນນີ້ນີ້ຄືຂະຫຍັນອີ່ຫຼີເດ້ພີ່ນ້ອງເອີຍ ເປັນແຕ່ນ້ອຍໆ. ອັນນີ້ແຮງຄັກ ອັນນີ້ນະ ຮູ້ຈັກເບິດລະ. ເຈົ້າເຮັດກິນຫຍັງແດ່ເປັນ? ມີ. ຕົ້ມໝີ່. ໂດຍ. ຕຳເຂົ້າປຸ້ນອີ່ຫຍັງຊີ້ເປັນບໍ່? ບໍ່. ຕຳບັກຫຸ່ງ? ເປັນ. ຕຳບັກຫຸ່ງກໍເປັນ. ໂດຍ. ເອີ ອີຫຼ້າເດ້ຊະ? ເປັນໝົດ. ເປັນເບິດ. ໂດຍ. ເອີ ແກງໜໍ່ໄມ້ເປັນບໍ່ເຮີ້ຍ? ແກງໜໍ່ໄມ້ເປັນຢູ່. ເປັນຢູ່. ໂດຍ. ເອີ ໝາຍຄວາມວ່າອັນນີ້ນະໃຫຍ່ກວ່າຜູ້ນີ້ຢູ່ ອັນນີ້ນີ້ຫາແຕ່ 8 ປີ ອັນນີ້ 11 ປີ. ໂດຍ. ເກືອບສ່ຳກັນເດ້ຊູເຈົ້ານີ້ເນາະ. ເອີ ພີ່ນ້ອງເອີຍ ແຕ່ສ່ວນຫຼາຍນະຄືນ້ອງໆເພິ່ນມາຫຼິ້ນຢູ່ພີ້ ມາຫຼິ້ນຢູ່ເຮືອນເກົ່າ. ຢູ່ພີ້ເກີດຕົ້ນກ້ວຍອັນນີ້ນີ້ຂອງຊູເຈົ້າບໍ່ລະ? ບໍ່ແມ່ນ ຂອງນ້ອງອອຍ. ອໍ ຂອງພໍ່ນ້ອງອອຍບໍ່ຊະ? ໂດຍ. ເຮົາບໍ່ມີ ເຮົາ ມີແຕ່ຕົ້ນໝາກມ່ວງ. ໂດຍ ຕົ້ນໝາກມ່ວງນີ້ຂອງນ້ອງອອຍ. ເອີ ຕົວນີ້ກໍຂອງນ້ອງອອຍໝົດ. ອັນທີ່ເຫຼືອ ອັນນີ້ນີ້ຄືຂອງນ້ອງອອຍເບິດເລີຍ. ໂດຍ. ຊູເຈົ້າມາຢູ່ຕອນນັ້ນນະຄືເພິ່ນປູກໄວ້ແລ້ວ. ໂດຍ. ເອີ ໂດຍ ໂດຍ. ຍຸນ ແມ່ເຈົ້າວ່າແມ່ເຈົ້າຊິເມືອກ່ຽວເຂົ້າຊ່ອຍລຸງ. ໄປ. ໃຫ້ໄປບໍ່? ໃຫ້ໄປ. ເອື້ອຍນ້ຳກໍໄປໄດ໋. ໄປ. ແຕ່ເຈົ້າບໍ່ໄດ້ໄປໄດ໋ເຈົ້ານະ. ຢູ່ເຮືອນ. ຢູ່ເຮືອນໄດ້ບໍ່? ໄດ້. ໄປບໍ່ໄດ້ເດ້ເນາະ ເຂົ້າໂຮງຮຽນເນາະເຮີ້ຍເນາະ. ໂດຍ. ເອີ ດຽວ ແຕ່ລະມື້ນີ້ໄດ້ເງິນໄປໂຮງຮຽນນີ້ຫຼາຍສຸດໄດ້ເທົ່າໃດ? 3000. 3000. ເຫຼືອແຕ່ 4000. ບາງເທື່ອກໍ 4000. ໂດຍ. ເອີ 3000 4000. ໂດຍ. ຄືໃນເຮືອນເຈົ້ານີ້ຮຽນກັນຈັກຄົນລູກລະ? ສອງ. ສອງຄົນ ມີເຈົ້າກັບອ້າຍເຈົ້າບໍ່? ກັບນ້ອງ. ນ້ອງເຈົ້າກໍຮຽນບໍ່? ໂດຍ. ສາມໄດ້ ຄັນມີສອງ ນີ້ກໍສາມຄົນບໍ່? ບໍ່ ລາວສອງຄົນຮຽນ ອ້າຍລາວບໍ່ໄດ້ຮຽນ. ອ້າຍລາວອອກແລ້ວບໍ່ຊະ? ອອກແລ້ວ. ອອກແລ້ວ. ເອົາ ຄົນທີ່ເຈົ້າແບ່ງເງິນໃຫ້ມື້ນັ້ນນະ ອັນທີ່ລຸງເອົາເງິນໃຫ້ ເຈົ້າແບ່ງໃຫ້ນັ້ນ ອັນນັ້ນອອກໂຮງຮຽນນະ? ໂດຍ. ອໍ ມີແຕ່ເຈົ້າກັບນ້ອງຊາຍເຈົ້າສອງຄົນຫັ້ນ. ໂດຍ. ຂຽນຊື່ຕົວເອງເປັນຍັງ? ຂຽນຊື່ຕົວເອງ ບໍ່ເປັນ. ເອົ້າ ຍັງບໍ່ເປັນ? ໂດຍ. ຄູເພິ່ນບໍ່ໄດ້ບອກວ່າຊະວ່າຂຽນແບບໃດຊື່ນ້ອງຍຸນນະ? ບໍ່ບອກ. ບໍ່ບອກ. ລາວບອກຢູ່ ແຕ່ລາວລືມ ຢ້ານຂຽນບໍ່ໄດ້. ມັນຫຼາຍຄົນແລ້ວ ຄູເພິ່ນກໍຂຽນໄວ້ແລ້ວກໍໃຫ້ເດັກນ້ອຍຂຽນຕາມ. ໂດຍ. ເດັກນ້ອຍຫຼາຍຄົນແລ້ວເພິ່ນສອນບໍ່ໄດ້. ໂດຍ. ຄູນະຄືສອນຕັ້ງແຕ່ ປ.1 ຮອດ ປ.3 ເລີຍບໍ່ລູກ? ໂດຍ. ໂດຍ. ຄູຜູ້ດຽວຫັ້ນນະ? ໂດຍ. ໂດຍ. ເອີ ນັ່ງລຽງແຖວກັນເລີຍ. ໂດຍ. ປ.1 ຢູ່ນີ້ ປ.2 ຢູ່ນີ້ ປ.3 ຢູ່ນີ້. ໂດຍ. ຄັນຜູ້ໃດເກັ່ງແດ່ກໍໄປຮຽນ ປ.1 ນີ້ບໍ່ຕ້ອງຮຽນ ໄປຮຽນ ປ.3 ເລີຍ. ໂດຍ. ອີຫຼ້າປີນີ້ຢູ່ ຢູ່ ປ.2. ຢູ່ ປ.2. ໂດຍ. ມີແນວໜຶ່ງທີ່ສະກິດໃຈພີ່ນ້ອງເອີຍ ດຽວພໍ່ລຸງເບິ່ງດູນີ້ ແຫວນນີ້ ແຫວນນີ້ໃຜຊື້ໃຫ້ແຫວນນີ້ນະ? ແຫວນອ້າຍອາດຳ. ແຫວນອ້າຍອາດຳ. ໂດຍ. ອ້າຍອາດຳເອົາໃຫ້. ໂດຍ. ເອີ ມັນເປັນຕາແພງນະພີ່ນ້ອງເອີຍ ນ້ອງນ້ອຍໆ ໄປໃສ່ແຫວນພຸ້ນນະ ຮູ້ ອ້າຍອາດຳ ອ້າຍອາດຳເອົາມາໃຫ້. ໂດຍ. ເພິ່ນຊື້ມາບໍ່ລູກຫຼ້າ ຫຼືວ່າແນວໃດ? ບໍ່ຮູ້. ອໍ ເພິ່ນເອົາໃຫ້ເຈົ້າ ເອົາໃຫ້ແລ້ວໃສ່ບາດທີນີ້ນະ. ໂດຍ. ມີໝູ່ທ້ວງບໍ່? ມີໝູ່ທ້ວງຢູ່ບໍ່ວ່າເອົາແຫວນມາແຕ່ໃສ? ມີໝູ່ຖາມຢູ່ບໍ່? ບໍ່ຖາມ. ໂອ້ ພີ່ນ້ອງກໍເປັນຕາສະຫຼາດແຮງອີ່ຫຼີເນາະ. ເຈົ້ານີ້ເກັ່ງເນາະ. ອັນນີ້ນີ້ຍັງເວົ້າລາວບໍ່ຄ່ອຍເກັ່ງປານໃດ ອັນນີ້ນີ້ນະ. ບາງຄຳນີ້ເຈົ້າກໍຍັງຟັງໄດ້ແຕ່ຕອບບໍ່ໄດ້ເນາະຫຼ້າເນາະ. ແຕ່ອັນນີ້ນີ້ ເອົາລະ ລຸງຂໍຖາມແດ່ ເຈົ້າເປັນພາສາລາວເປັນມາແຕ່ໃສລູກ? ເປັນແຕ່ຄູ. ເປັນມາແຕ່ນຳຄູ. ໂດຍ. ຄືເຈົ້ານີ້ ລຸງຖາມຫຍັງໄປເຈົ້າຕອບໄດ້ເບິດເນາະ. ໂດຍ. ເອື້ອຍນ້ຳກັບເຈົ້ານີ້ໃຜເວົ້າລາວເກັ່ງກວ່າກັນ? ເອື້ອຍນ້ຳ. ບໍ່ນະ ລຸງວ່າເຈົ້າເວົ້າເກັ່ງເອື້ອຍນ້ຳໃດ. ເອື້ອຍນ້ຳເກັ່ງ. ບໍ່ແມ່ນ ເຈົ້າເວົ້າເກັ່ງກວ່າ ເຈົ້ານະຕອບໄດ້ເບິດທຸກຄຳເລີຍ. ໂດຍ ເອື້ອຍນ້ຳນີ້ຍັງວ່າ ເອື້ອຍນ້ຳຍັງຕອບຊ້າກວ່າເຈົ້າອີກເດ້ ເຈົ້າຍັງຕອບໄວກວ່າອີກ ລຸງວ່າ. ໃຫຍ່ມານີ້ຝັນຢາກເປັນຄູ. ຊິມາສອນບ້ານຕົວເອງ ຫຼືໄປສອນບ້ານຜູ້ອື່ນ? ບ້ານຜູ້ອື່ນ. ໄປສອນຜູ້ອື່ນ. ໂດຍ. ບ້ານບໍ່ມີດິນ. ມາສອນບ້ານຕົວເອງບໍ່ມີດິນສອນ. ໂດຍ. ໂຮງຮຽນກໍບໍ່ຫຼາຍພ້ອມ. ໂດຍ. ພໍ່ນ້ອງເຮງເອົາດິນນີ້ໄປຮຽນຢູ່ບ້ານສະກີ. ໄປຮຽນຢູ່ບ້ານສະກີ. ໂດຍ. ບ້ານສະກີ. ບ້ານສະກີຕົວນີ້. ອໍ ບ້ານສະກີຕົວພີ້. ໂດຍ. ອໍ ໂດຍ ໂດຍ ໂດຍ. ອັນນີ້ນີ້ຄືອັນວ່ານ້ອງສາວຂອງນ້ອງນ້ຳ ພີ່ນ້ອງເອີຍ. ແລະເຮືອນນ້ອງນ້ຳນີ້ມີສອງຄົນທີ່ແບບເວົ້າເກັ່ງກວ່າໝູ່ ມີນ້ອງຍົນ ແລ້ວກໍມີທາງນ້ອງນ້ຳ. ນ້ອງນ້ຳຍັງເວົ້າບໍ່ເປັນຊ້ຳເນາະຫຼ້າເນາະ. ໂດຍ. ອີຫຼ້ານີ້ເວົ້າເປັນກວ່າ ແຕ່ຕະກີ້ນີ້ກໍເວົ້າບໍ່ເປັນປານໃດຕະກີ້ນະ. ໂດຍ. ໃຜສອນໃຫ້ເຈົ້າ ລຸງຖາມອີ່ຫຼີ? ບໍ່ມີຄົນສອນ. ບໍ່ ເອື້ອຍຫຼ້ານ້ອຍບໍ່ໄດ້ບອກຫວາ? ບາງເທື່ອລາວບອກຢູ່ ແຕ່ເຮົາຈຳບໍ່ໄດ້. ເອື້ອຍຫຼ້ານ້ອຍບອກຢູ່ ແຕ່ວ່າເຮົາຈຳບໍ່ໄດ້. ຕອນແລກໆທີ່ຊຸມລຸງມາຖ່າຍອີຫຼ້າຕະກີ້ ອີຫຼ້າຄືບໍ່ຄ່ອຍເວົ້າ? ຢ້ານກ້ອງ. ຢ້ານກ້ອງ. ໂດຍ. ອັນນີ້ນີ້. ໂດຍ. ກ້ອງກັບແຕນກັບຕໍ່ ຕົວຢ້ານອັນໃດຫຼາຍກວ່າກັນ? ຮະ? ເອົ້າ ຢ້ານໝົດ. ເອົາ ຕໍ່ແຕນມັນຕອດເຈັບເດ້ເຮີ້ຍ ອັນນີ້ມັນບໍ່ໄດ້ຕອດເຈັບເດ້ນີ້ນະ ເນາະນາງເນາະ. ໂດຍ ແຕ່ຢ້ານ. ຢ້ານ. ອີຫຼ້າຢ້ານກ້ອງຢູ່ບໍ່? ບໍ່. ບໍ່ຢ້ານ. ຕໍ່ເດ້ ຕົວຢ້ານບໍ່ຕໍ່? ຢ້ານ. ແຕນ ຕົວຢ້ານຢູ່ບໍ່ແຕນ? ຢ້ານ. ມັນຕອດເຈັບແມ່ນບໍ່? ແມ່ນ. ເຄີຍຖືກຕອດຢູ່ບໍ່? ເຄີຍ. ເຄີຍ. ລະຫວ່າງຕໍ່ກັບແຕນ ຕົວໃດຕອດເຈັບກວ່າກັນ? ກະແຕນ. ແຕນ. ໂດຍ. ເອີຍ ພີ່ນ້ອງເອີຍ ຫາເວົ້າເປັນເບິດຊຸຢ່າງ ຮູ້ຈັກຕໍ່ ຮູ້ຈັກແຕນ. ເອົ້າ ເຈົ້າຮູ້ໄດ້ຈັ່ງໃດວ່າຕໍ່ເປັນແບບໃດ ແຕນເປັນແບບໃດ? ໃຜບອກເຈົ້າ? ບ້ານເຈົ້າເອີ້ນແນວໃດຕໍ່? ກະຕໍ່. ແມ່ນບໍ່ນາງ? ບໍ່ແມ່ນ. ເອີ້ນວ່າແນວໃດ? ບ້ານເຈົ້າເອີ້ນຕໍ່? ເອົາບໍ່ ເອົາ ເອີ້ນແຕນ ເອີ້ນວ່າແນວໃດບໍ່ນາງ? ບໍ່ຍົນ ບໍ່ຍົນ ແຕນນີ້ເພິ່ນເອີ້ນແນວໃດລູກ? ແຕນເອີ້ນວ່າແນວໃດ? ພາສາບ້ານໂຕນະ ແຕນນີ້ເອີ້ນແບບໃດລູກ? ເອີ້ນວ່າເນົາ. ຮະ? ເຮົາບໍ່ ຮູ້ບໍ່? ຍົນໂຕຮູ້ບໍ່? ອີຫຍັງ? ບໍ່ຮູ້. ເອົ້າ ເນາະ ເວົ້າພາສາບ້ານໂຕ ໂຕບໍ່ຮູ້ບໍ່ຊັ້ນນະ? ນ້ອຍໆນີ້ເວົ້າເປັນກວ່າຊົດແມ່ຕູ້ພຸ້ນນະ. ອາເຢີມ ມາແຕ່ໃສອາເຢີມ? ໄປບ້ານສະກີ. ໄປບ້ານສະກີ ໄປເຮັດຫຍັງນະ? ໄປຂໍເຂົ້າ. ອ້າວ ຄືວ່າຮູດເຂົ້າໄຮ່ແລ້ວ? ຊິຮູດມາບໍ່ໄດ້ສຸກ. ຮະ? ເຂົ້າບໍ່ສຸກ. ເຂົ້າບໍ່ສຸກ. ເຂົ້າຍັງບໍ່ໄດ້ສຸກ ແຕ່ລາວຮູດ. ເຂົ້າຍັງບໍ່ສຸກ ແຕ່ລາວຮູດ ລາວຮູດມາຫຍັງຊະລູກຫຼ້າ? ຄືເຂົ້າບໍ່ສຸກກໍຄືຮູດຫວາ? ຮູດນຳລາວ. ເອົາ ແມ່ຕູ້ ບໍ່ມີເຂົ້າກິນຊະບໍ່? ໂດຍ. ເອົາມານີ້ ມານີ້ ມານີ້ ມັນເປັນຈັ່ງໃດ ຄືວ່າອັນເຂົ້າບໍ່ສຸກກໍຮູດເຂົ້າ? ໄປໄລ່ຫຍັງນະ? ຊິໄລ່ຫຍັງ? ໄປໄລ່ຫຍັງ? ໄປ ໄປຂໍເຂົ້າ. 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 ໂດຍ. ຄືເບິດກິນແລ້ວຢູ່ເຮືອນຫັ້ນ? ໂດຍ. ເຂົ້າໄຮ່ຍັງບໍ່ສຸກບໍ່? ໂດຍ. ເຈົ້າໃສ່ເຂົ້າໃຫຍ່ຫຼືໃສ່ເຂົ້ານ້ອຍ? ເຂົ້ານ້ອຍ. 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 ແຕ່ວ່າລາວປູກນຳຫຼັງໝູ່ບໍ່? ມັນກໍເລີຍບໍ່ທັນໄດ້ສຸກ. ໂດຍ. ມັນກໍຢາກສຸກຢູ່. ຮູດເບິດແລ້ວເຂົ້ານະ? ຮູດແລ້ວ. ເບິດແລ້ວໃນໄຮ່ນະ? ນ້ອງເອີຍ ນ້ອງອະ ນ້ອງ ຍັງ ຍັງ. ອັນນີ້ເປັນອາຈານແປ ພີ່ນ້ອງເອີຍ ເກັ່ງແທ້ໆ ອັນນີ້ນ້ອຍນີ້ ອາຈານແປ. ອາເຢີມນີ້ບໍ່ເປັນ ອາເຢີມນີ້ເວົ້າລາວບໍ່ເປັນ ອາເຢີມ. ດຽວໆ ລຸງຖາມແດ່ ອອກຈັກເຫຼັ້ມແລ້ວນີ້? ຈັກເຫຼັ້ມແລ້ວ? ຮະ? ອອກຈັກເຫຼັ້ມແລ້ວແຂ້ວນີ້? ສາມ. ຕົວຂ້າງໜ້ານີ້ອອກຍັງ? ອອກ. ອອກແລ້ວ? ໂດຍ. ອັນນີ້ແຂ້ວຈິງເລີຍ? ໂດຍ. ແປງແດ່ເດີພັນເດີ ຈັກໜ່ອຍແຂ້ວຮ້າງເດີ. ແຂ້ວຮ້າງເປັນຄູບໍ່ງາມເດີເຮີ້ຍ ເປັນຄູຫາ. ເຈົ້າໄປຂໍເຂົ້າໄດ້ຢູ່ບໍ່ລະ? ເພິ່ນເອົາໃຫ້ຢູ່ບໍ່? ບໍ່ມີໃຫ້ແລ້ວ ໄປຂໍ. ຫື? ໄປຂໍເຂົ້າ ບໍ່ມີເຂົ້າກິນ. ໄປຂໍເຂົ້າ ບໍ່ມີເຂົ້າກິນ. ໂດຍ. ໂດຍ ໂດຍ ເນາະ ພີ່ນ້ອງເອີຍ ເບິດແລ້ວ ບໍ່ໄດ້ມີຫຍັງເຮັດເລີຍ. ຕຳເຂົ້າເປັນຢູ່ບໍ່ເຈົ້າ? ບໍ່ເປັນ. ບໍ່ເປັນ. ໂດຍ. ອັນນີ້ນີ້ຮຽບຮ້ອຍພີ່ນ້ອງເອີຍ ເກັ່ງຂະໜາດເລີຍນີ້ ຕຳເຂົ້າມືຈົກວັບຈົກວັບຢູ່. ຕຳເຂົ້າກໍ ເຄີຍບໍ່? ເຄີຍບໍ່ລະ ເວລາເຮົາຈົກແລ້ວໝູ່ຕຳຖືກມືເຮົາ ເຄີຍບໍ່? ເຄີຍ. ເຄີຍ. ໂດຍ. ນ້ຳຕາບໍ່ແຕກພຸ້ນບໍ່? ໄຫ້ພຸ້ນເດ້ເນາະ. ໂດຍ. ອັນນີ້ເດ້ ຍັງບໍ່ເຄີຍຕຳຈັກເທື່ອ. ໂດຍ. ອີຫຼ້າເຮັດກິນຫຍັງນະ ເປັນໃດ? ຕົ້ມມາມ່າ. ໂດຍ. ຕຳໝາກຫຸ່ງ. ໂດຍ. ກັບຕຳໝາກຂາມ. ຕຳໝາກຂາມ. ໂດຍ. ຄືກັບມາແຕ່ໂຮງຮຽນນີ້ເຮັດກິນເອງບໍ່? ສົມມຸດວ່າມີມາມ່າ. ມີຫຍັງກໍກິນໄປເນາະລູກເນາະ. ໂດຍ. ບ້ານເຮົາແບບນີ້ແຫຼະ. ໄປສອນເປັນແລ້ວບໍ່? ເຈົ້າໄປສອນເປັນບໍ່? ເປັນຄືກັນ. ໄລ່ຢູ່ບໍ່? ບໍ່. ແຕ່ອັນນີ້ນະ ມື້ວານໄດ້ໄປນຳເຂົາຢູ່ ໄປສອນມື້ວານນີ້? ບໍ່. ບໍ່ໄດ້ໄປຊ້ຳ. ເຮົານອນ ເມື່ອຍ ເມື່ອຍ ເມື່ອຍແຕ່ ໂອ້ຍ ບໍ່ບອກລຸງກໍ ລຸງກໍຮູ້ແລ້ວ ລຸງຈີ້ໃສ່ຢູ່. ເຈົ້າເບິ່ງເດີໃນຄລິບລຸງເດີ ມື້ວານນີ້ເຈົ້ານອນ ພໍ່ເຈົ້າອັນວ່າເຮັດອັນນັ້ນນະ ສົງໄສເມື່ອຍແຮງ ສົງໄສ ເພາະວ່າໄປແຕ່ເຊົ້າແມ່ນບໍ່ລະ ມື້ວານນີ້? ໂດຍ. ອີຫຼ້າໄປແຕ່ຈັກໂມງ? ໄປແຕ່ 3 ໂມງ. ຕື່ນແຕ່ 3 ໂມງເລີຍ. ໂດຍ ໂດຍ. ດຽວລຸງຢາກຮຽນພາສາຊົນເຜົ່າ. ສົມມຸດວ່າບອກໃຫ້ເຊົາ ພາສາບ້ານເຈົ້າເອີ້ນວ່າແນວໃດ? ເຊົາ. ເອົ້າ ບັດເວົ້າລາວບັດເປັນ ບັດລຸງບອກໃຫ້ແປພາສາວ່າ ພາສາລາວເວົ້າວ່າເຊົານີ້ ພາສາບ້ານເຈົ້າເອີ້ນວ່າແນວໃດ? ເວົ້າວ່າແນວໃດລູກ? ເຜື່ອງ. ເຜື່ອງ. ໂດຍ. ເຜື່ອງນີ້ເຊົາເນາະ. ໂດຍ. ອໍ ຄັນເຮົາບອກວ່າເຊົາແມ່ ແມ່ຊັ້ນນະ? ໂດຍ. ເຊົາແມ່ນີ້ເວົ້າແນວໃດ ເຊົາແມ່? ຕະເມົາ. ຕະເມົາ. ໂດຍ. ອໍ ຕະເມົານີ້ເຊົາແມ່. ອໍ ແມ່ນຫຍັງ ບໍ່ເຄີຍເຫັນຊະບໍ່? ເພິ່ນບໍ່ເຄີຍເຫັນລົດໂມ້ປູນ ບາດທີນີ້ ໂອ້ຍ ຕື່ນເຕັ້ນຂະໜາດເລີຍ. ບໍ່ເຄີຍເຫັນລົດໂມ້ປູນ. ຄົນຫຍັງບໍ່ເຄີຍເຫັນໂມ້ປູນ ບາດທີນີ້ນະ. ມີຫຍັງອັນນັ້ນນະ? ບໍ່ມີໃສ່ຊະບໍ່? ບໍ່ມີໃສ່ຊະບໍ່? ຄືມີແຕ່ໂຕນີ້ຊະບໍ່? ໂດຍ. ໂຕນີ້ບໍ່ໄປຊັກມື້ນັ້ນນະ? ໂດຍ. ອັນເຫ່ຍຫັ້ນໃດ? ໂຕນີ້ແຫຼະ. ມີຈັກຊຸດເຈົ້ານະ? ອີຫຼ້າມີຈັກຊຸດ? ເອົາລະ ສີ່ ສີ່ຊຸດ. ຊຸດທີ່ໄປໂຮງຮຽນແບບວ່າໃສ່ປະຈຳນີ້ໂຕໃດ? ບາງເທື່ອກໍໂຕນີ້ ບາງເທື່ອໂຕຢູ່ເຮືອນ. ບາງເທື່ອກໍໂຕນີ້ ບາງເທື່ອກໍໂຕຢູ່ເຮືອນ. ໂດຍ. ບໍ່ມີເສື້ອຂາວຈັກໂຕເລີຍບໍ່ລູກຫຼ້າ? ບໍ່ມີ. ໂດຍ. ບໍ່ມີເລີຍ. ໂດຍ. ເສັ້ນນັກຮຽນກໍບໍ່ມີ. ເສັ້ນນັກຮຽນກໍບໍ່ມີບໍ່? ໂດຍ. ມີແຕ່ໄປແບບນີ້ເລີຍ. ມື້ໃດຊິໄດ້ເປັນຄູນຳເຂົາ ຊຸດນັກຮຽນກໍບໍ່ມີ. ບອກພໍ່ເຈົ້າຊື້ໃຫ້ແດ່. ຮະ? ເຄີຍກົວພໍ່ຮ້າຍ. ຢ້ານພໍ່ຮ້າຍ? ໂດຍ. ເພິ່ນກໍບໍ່ມີເງິນຊີ້ບໍ່? ໂດຍ. ຢ້ານພໍ່ຮ້າຍ. ໂດຍ. ໂອ້ຍເນາະ ຊຸດນັກຮຽນໂຕລະ 50-60 ພັນໜຶ່ງ. ໂອ້ຍ ສະແມ່ນມ່ວນເນາະ. ຄິດຮອດໝ່ອງເກົ່າ ໝ່ອງຢູ່ອັນນີ້. ແຕ່ກີ້ນະ ຕັ້ງແຕ່ລຸງບໍ່ທັນໄດ້ເອົານ້ຳເຂົ້າໃຫ້ນະ ອີຫຼ້າມາອາບນ້ຳຢູ່ໃສ? ຢູ່ນີ້. ມາອາບຢູ່ພີ້? ໂດຍ. ຢູ່ຫ້ວຍພີ້ບໍ່? ຫ້ວຍນີ້. ແຕ່ກີ້ຫັ້ນໃດ? ກິນກໍກິນນ້ຳຫ້ວຍຄືກັນ. ເຈົ້າເດ້ຫະ? ໂດຍ. ກິນນ້ຳຫ້ວຍ. ກິນນ້ຳຫ້ວຍຄືກັນ. ໂດຍ. ເຈົ້າຈຳໄດ້ຢູ່ບໍ່ ລຸງເອົາມາ ເອົານ້ຳເຂົ້າໃຫ້ເຈົ້າແຕ່ກີ້? ຈຳບໍ່ໄດ້. ເອົ້າ ສາວລາວກໍຍັງບໍ່ຮູ້ ຕິ ຕອນນັ້ນຫັ້ນໃດ? ໂດຍ. ມາອັນວ່າເອົານ້ຳເຂົ້າເຮືອນ ອັນວ່ານ້ອງໄມ້ນ້ອງທາຍ ແລ້ວກໍເຮືອນພໍ່ຕູ້ອາເລຍ ແລ້ວກໍເຮືອນພໍ່ນ້ອງອອຍ ພີ່ນ້ອງເອີຍ ແລ້ວກໍໄປເຂົ້າເຮືອນນ້ອງນ້ຳ ຕອນນັ້ນໄປ ໂອ້ ເຂົ້າຫຼາຍຫຼັງຢູ່ ສີ່ຫ້າຫຼັງພຸ້ນໃດ. ຈຳບໍ່ໄດ້ບໍ່? ເຈົ້ານະຈຳລຸງໄດ້ເລີຍເນາະ? ຈຳໄດ້ບໍ່? ບໍ່ໄດ້. ບໍ່ໄດ້ຈັ່ງໃດ ຕະກີ້ ຕອນນັ້ນຈຳບໍ່ໄດ້. ຍັງນ້ອຍບໍ່? ໂດຍ. ຕອນນັ້ນເຂົ້າໂຮງຮຽນຍັງ? ຫ້ອງ ປ.1 ຢູ່ ຫ້ອງ ປ.1 ຕອນນັ້ນເນາະ. ໂດຍ. ໂດຍ ໃຫຍ່ໄວໆ ຊິພາເມືອກ່ຽວເຂົ້າຢູ່ບ້ານພຸ້ນແມ. ບໍ່ທັນໃຫຍ່ດອກ. ບໍ່ທັນໃຫຍ່ດອກ. ອ້າວເນາະ ຫຼາຍປີໄປກໍຊິໃຫຍ່ເລີຍເຮີ້ຍ. ຊວນເມືອກ່ຽວເຂົ້າເດ້ພີ່ນ້ອງເອີຍ ກ່ຽວເຂົ້າບໍ່ທັນນະຢູ່ບ້ານນີ້ນະ. ໃຫ້ພໍ່ກັບແມ່ເຈົ້າແຫຼະ ໃຫ້ເອື້ອຍນ້ຳເມືອກ່ຽວຊ່ອຍເນາະ. ໂດຍ. ເອົາ ໃຜຊິຢູ່ນຳຊັ້ນນະນີ້? ແຕ່ງກິນເປັນແລ້ວບໍ່? ຄືບໍ່ຢ້ານຫຍັງ? ອ້າຍ. ອ້າຍ. ໂດຍ. ອ້າຍເຈົ້າແຕ່ງກິນເປັນບໍ່? ເປັນ. ເກັ່ງພີ່ນ້ອງເອີຍ ຖາມຫຍັງກໍຕອບໄດ້ເບິດນີ້ນະ. ດຸພ້ອມ ດຸໝັ່ນ ຂະຫຍັນ ສອງຄົນ ເຂົາເຈົ້າມາຊ່ອຍພໍ່ແມ່ເຮັດນັ້ນເຮັດນີ້. ໂອເຄ ມີແຕ່ລຸງຊິເມືອປະເດີ ມັນຄ່ຳແລ້ວເດີມື້ນີ້ເດີ. ໂດຍ. ຄິດຮອດ. ເດີນທາງປອດໄພເດີ. ໂດຍ ເດີນທາງປອດໄພເດີເນາະ. ໂດຍ. ຄິດຮອດກັນຢູ່ບໍ່? ຄິດຮອດ. ຄິດຮອດເນາະ. ໂອ້ຍ ແມ່ນຄິດຮອດແລ້ວ. ໂອ້ ບໍ່ມີເງິນຊ້ຳເຮີ້ຍ ຢາກເອົາເງິນໃຫ້. ບໍ່ມີກໍຢ່າແຫຼະ. ບໍ່ມີກໍບໍ່ເປັນຫຍັງເນາະ. ໂດຍ. ໂອ້ຍ ສະແມ່ນເປັນຕາແພງ. ເອົາ ໄປໂຮງຮຽນມື້ອື່ນ ມີ 2000 ນີ້ແຫຼະ. ເອົ້າ ຂອບໃຈເດີ. ມີ 2000 ນີ້ເດີພີ່ນ້ອງເດີ. ເບິ່ງ ໂອ້ຍ ອີຫຼານ ໃສ່ເຮີ້ຍ ລຸງເອົາໃຫ້ໂຕນັ້ນ ໃຫ້ເອື້ອຍໂຕ ເອື້ອຍໂຕແບ່ງໂຕຢູ່ບໍ່? ແບ່ງ. ແບ່ງຢູ່ເນາະ. ໄດ້ແລ້ວເນາະ. ໂດຍ. ອັນນີ້ຫາແຕ່ໄດ້ ອັນນີ້ນີ້ນະ. ເບິດຊ່ຳນີ້ອີ່ຫຼີເຫລອ? ມີ 2000 ກີບນີ້ ຈັກຊິໄປເຮັດຫຍັງເປັນ ລຸງກໍໄດ້. ບອກເລກດີກວ່າມາ ເວົ້າອີ່ຫຼີ. ເລກຫຍັງອອກບໍ່ແລງນີ້? ຝັນຫຍັງມື້ຄືນ? ອີຫຼ້າ ເລກຫຍັງອອກບໍ່ແລງ? ຄິດ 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 ບອກບໍ່ເປັນເລີຍ ຄາໂຈໂລເລີຍບາດທີນີ້. ໂອ້ຍ ໂດຍ ໂດຍ ເອົາ ສະບາຍດີປ້າລຸງແດ່ ໂດຍ ສະບາຍດີ. ໂດຍ ໂດຍ ພີ່ນ້ອງເອີຍ ເຫຼືອເງິນຢູ່ 2000 ກີບເນາະ. ໂອ້ຍ ໂພດໂພ. ເອົາ ກ່ອນກັບບ້ານກັບຊ່ອງ ພໍດີເຫັນນ້ອງໆເພິ່ນຍ່າງມາ ຖ່າຍຄວາມໜ້າຮັກ ຄວາມສົດໃສ ຄວາມເວົ້າກ້ຽງປາກກ້ຽງເນາະພີ່ນ້ອງເນາະ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງ. ໄປແລ້ວພີ່ນ້ອງ ຕຽມຕົວເດີນທາງຕໍ່ພີ່ນ້ອງເອີຍເນາະ. ຂອບຄຸນຂອບຄຸນຫຼາຍໆ ສຳລັບຄລິບນີ້ກໍໄປແລ້ວເດີພີ່ນ້ອງເດີ. ບາຍບາຍ ສະບາຍດີ.